ຕັດພາບມາມື້ນີ້ກະເນາະ ທາງນ້ອງແຕເນາະ ຮອດເຮືອນບັດເນາະ ສະບາຍດີເດີເນາະ ຮອດເຮືອນງາມແລ້ວບາດນີ້ເນາະ ເປັນຈັ່ງໃດເດ້ນ້ອງແຕເຮົາ ຢ່າໄຫ້ເດ້ນ້ອງເດີ. ໂອ້ ຄັກຫຼາຍ ຄັກຫຼາຍເນາະ ຮອດເຮືອນແລ້ວບາດນີ້ພີ່ນ້ອງເອີຍ. ຮະ ແມ່ນ ມືໄດ້ສະບາຍດີກະ ລະວັງເດີ ເຂົ້າໄປແລ້ວເດີ ເຂົ້າໄປໃນເດີກໍໄດ້. ຢ່າມານ້ອງເຂົ້າໄປເບິ່ງ ສຳຫຼວດເບິ່ງໂລດນະ ຜູ້ໃດເປີດປ່ອງຢ້ຽມເລີຍກໍໄດ້ ຢ່າມາມັນມືດ ເພິ່ນຍັງລັອກໄວ້ຢູ່ຫ້ອງນີ້ ງາມບໍ່? ຄັກໆໆ ເກັບປ່ອງຢ້ຽມໄວ້ເນາະ ງາມ ສວຍງາມ ອັນນີ້ແຫຼະ ໄມ້ກວາດເອົາເຂົ້າໄວ້ໃນເລີຍກໍໄດ້ເນາະ ແມ່ນປັດເດ້ ໂອ້ ແນວເພິ່ນເກາະອັນລັອກໄວ້ເນາະ ເຄື່ອງເພິ່ນເນາະ ຕ້ອງຫຍຸ້ມງ່າຍເດ້ ຂຶ້ນ ໂອ້ ໃສ່ແລ້ວ ໂອ້ຍ ໃສ່ແລ້ວພີ່ນ້ອງເອີຍເນາະ ເພາະເຮົາຫຍຸ້ມໄດ້ປະມານຄູ່ໜຶ່ງ ມັນຈັ່ງຢາກຂຸ່ນໆ ອໍ ເຮົາໃສ່ໄປຕະຫຼອດພຸ້ນເນາະ ແມ່ນ ເຮົາໃສ່ເຫິງພຸ້ນ ມາຢູ່ໃສຄືກັນ ກອກ ຂຶ້ນໂລດໄດ໋ ຈະຊິເວົ້າບໍ່ເປັນໄດ໋ ເນາະ ພຸ້ນໄດ໋ ພຸ້ນໆໆເນາະ ຂອບບຸນຂອບຄຸນເດີແມ່ ທີ່ວ່າເຮັດເຮືອນເຮັດຊານໃຫ້ລູກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເຮັດໃຫ້ລູກມີພໍ ຫາຄືນໃຫ້ຮ້ອຍເທົ່າພັນເທົ່າເດີແມ່ເດີ ໂດຍ ແລ້ວກະແມ່ທີ່ເຈາະນ້ຳເຈາະໃນໃຫ້ນຳເນາະ ທຸກຄົນ ຂອບຄຸນທຸກທ່ານແຫຼະ ເບິດທຸກທ່ານທຸກຄົນ ຜູ້ໃຫຍ່ທຸກຄົນທຸກທ່ານເນາະ ໂດຍ ທີ່ຊ່ອຍໆເຂົ້າມາ ຈື່ຢູ່ບໍ່? ຕັ້ງແຕ່ ຍັງແຕ່ເລີ່ມຈົນຈົບເນາະ ຊື່ເພິ່ນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກະເນາະ ທາງນ້ອງແຕເນາະ ຮອດເຮືອນບັດເນາະ ສະບາຍດີເດີເນາະ ຮອດເຮືອນງາມແລ້ວບາດນີ້ເນາະ ເປັນຈັ່ງໃດເດ້ນ້ອງແຕເຮົາ ຢ່າໄຫ້ເດ້ນ້ອງເດີ. ໂອ້ ຄັກຫຼາຍ ຄັກຫຼາຍເນາະ ຮອດເຮືອນແລ້ວບາດນີ້ພີ່ນ້ອງເອີຍ. ຮະ ຈະໄດ້ມາບໍ່ເຫັນໃຜ ເປັນໄງນ້ອງແຕ ຄວາມຮູ້ສຶກເນາະ ງາມ ງາມ ເຮັດໂຕບໍ່ຖືກເລີຍລາວກໍໄດ້ ເຫັນແຕ່ໃນຮູບລາວ ເຫັນໃນໂທລະສັບລາວ. ນີ້ກະມາເຫັນຕົວຈິງແລ້ວບາດນີ້ເນາະ. ໂອ້ ຕົວຈິງງາມກວ່າໂທລະສັບ ເບິ່ງໄງກໍຍັງຕົວຈິງງາມກວ່າໃນຮູບບໍ່? ຮະ? ຫຼືວ່າໃນຮູບງາມກວ່າໃນຕົວຈິງອີກ? ໃນຮູບກໍງາມກວ່າຕົວຈິງບໍ່? ໃນຮູບ ໃນຮູບຄືຫຼໍ່ກວ່າຕົວຈິງບໍ່? ໃນຮູບຫຼໍ່ກວ່າຕົວຈິງບໍ່? ເນາະ ໃນໂທລະສັບຫຼໍ່ກວ່າຕົວຈິງ. ຕອນນັ້ນເພິ່ນແຊວບໍ່ຕຽງເນາະ ຕອນນັ້ນເນາະ. ນ້ອງມີໄມ້ໃຫ້ແດ່ ໄມ້ນ້ອຍ ມື້ນັ້ນເດ້ ມື້ນັ້ນເຮຍໄດ້ເບິ່ງ ຕົກຢູ່ບ້ານອັນຊ່າງ ເຮັດໄດ້ຈຶ່ງເຫັນບັດນີ້ ກັບໄປຫາເກືອບລົດຢຽບ. ເອົາມາຮອດ ຮອດໄດ້ພີ່ນ້ອງເອີຍເນາະ. ງາມໆໆໆ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ ສະບາຍດີເດີເນາະ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ເປັນຈັ່ງໃດນ້ອງແຕ? ງາມໆ ງາມບໍ່? ງາມໆ ວ່າຊັ້ນ. ສົງໄສວ່າມື້ນີ້ເບົາແອນບໍ່ເວົ້າ ເອົາໄວ້ຫ້ອຍຕິບເຂົ້າ ໄວ້ຫ້ອຍ ໄວ້ຫ້ອຍເຄື່ອງຫ້ອຍຂອງເດ້. ຫ້ອຍຫຍັງກໍໄດ້ແຫຼະເນາະ. ຄືເຫັນຢູ່ໃນໂທລະສັບຢູ່ບໍ່ເນາະ? ຄືບໍ່? ຄືວ່ານະ ຄືຢູ່ໃນໂທລະສັບຢູ່ບໍ່ ຊັ້ນວ່າ ງາມກວ່າ ມັນບໍ່ຄືເດ້ຊິດອກ ຫຼືວ່າງາມກວ່າ ອັນນີ້ໄດ້ຈັບບາຍໆເນາະ. ອັນນີ້ບໍ່ໄດ້ຈັບ ງາມກວ່າໃນໂທລະສັບອີກແລ້ວເນາະ. ຫາຂຶ້ນເບິ່ງເນາະ ຂຶ້ນບໍ່? ນ້ອງ ຊິເປັນຫຍັງ ນ້ອງເພິ່ນຢາກຂຶ້ນເບິ່ງ ຂຶ້ນກໍຂຶ້ນແລ້ວເຮີ້ຍ ຂຶ້ນເບິ່ງ ສຳຫຼວດເບິ່ງດູ ສຳຫຼວດເບິ່ງດູ ໄປ ໄປ ສຳຫຼວດເບິ່ງ ສຳຫຼວດເບິ່ງ ຂຶ້ນໄປເບິ່ງ ເພິ່ນກໍຊິຂຶ້ນນຳ ເພາະເພິ່ນຍ່າງ ເພິ່ນຍັງນັ້ນຢູ່ບໍ່? ເພິ່ນຍັງນັ້ນເຈັບຢູ່ເດ້ ລາວຍ່າງຍັງແບບ ເຈັບຢູ່ເດ້ນີ້ເນາະ ຍັງມີເດັກຢູ່ເດ້. ສະບາຍດີ ສະບາຍດີເດີ ສະບາຍດີພີ່ນ້ອງ ໄປໆເນາະ ຂຶ້ນໄປ ມາສະດີ ຮະ ໃຫ້ຂ້ອຍຂຶ້ນກ່ອນບໍ່? ສະບາຍດີແມ່ຕູ້ ສະບາຍດີແມ່ຕູ້ເດີ ມີໝູ່ແລ້ວແມ່ຕູ້ເອີຍ ບາດນີ້ ແມ່ນ ມືໄດ້ສະບາຍດີກະ ລະວັງເດີ ເຂົ້າໄປແລ້ວເດີ ເຂົ້າໄປໃນເດີກໍໄດ້. ຢ່າມານ້ອງເຂົ້າໄປເບິ່ງ ສຳຫຼວດເບິ່ງໂລດນະ. ຜູ້ໃດເປີດປ່ອງຢ້ຽມເລີຍກໍໄດ້ ຢ່າມາມັນມືດ. ເພິ່ນຍັງລັອກໄວ້ຢູ່ຫ້ອງນີ້. ງາມໆ ງາມບໍ່? ຄັກໆໆ ເກັບປ່ອງຢ້ຽມໄວ້ເນາະ. ງາມ ສວຍງາມ. ອັນນີ້ແລ້ວກໍ ໄມ້ກວາດເອົາເຂົ້າໄວ້ໃນເລີຍກໍໄດ້ເນາະ. ແມ່ນປັດເດ້. ໂອ້ ແນວເພິ່ນເກາະອັນລັອກໄວ້ເນາະ. ເຄື່ອງເພິ່ນຫັ້ນເນາະ. ໂອ້ ແຕ່ໄດ້ເຄື່ອງລາຍນີ້ ແຕ່ເຕັມເຕັມໄປເນີ້ຍ. ຢູ່ໃນແກັດນະ ກະບອງເອົາໄວ້ດັງໄຟ. ໂອ້ ມີຮອດກະບອງ. ມີຮອດກະບອງ. ກະບອງໃສ່ອິວບໍ່? ຂອງໃສ່ອິວບໍ່? ຈູໄຟງ່າຍເດ້ກະບອງ. ດັງໄຟງ່າຍ. ແມ່ຕູ້ເອີຍ ສະບາຍດີ. ສະບາຍ ສະບາຍ. ຕູ້ແກ້ວລາວມາເບິ່ງເນາະ. ໂອ້ ລາວ ລູກຫຼານມາຢູ່ນຳລະບາດນີ້. ກ້ວຍນີ້ກໍເປັນຄູ່ກົກເລີຍເນາະ. ອັນນີ້ຍັງວ່ານະ ສະອອນໝາກກ້ວຍຢູ່. ເປັນຊຸຕົ້ນເລີຍ. ບໍ່ເຖິງຄືໝູ່ເດ້. ເປັນເບິດຄືຕົ້ນ ແຕ່ເປັນແລ້ວແຕ່ມັນໂບກຂຶ້ນອີກ. ຕ້ອງໄດ້ຂຸດເດ້ນີ້ເດ້. ຮະ? ຕົວກ້ວຍນີ້ຂຸດອອກໄປປູກໄວ້ມັນ. ແລ້ວຂຸດອອກ ເຮົາໃຫ້ເຮົາເຈົ້າຂອງເພິ່ນມາໄດ້ເດ້ບາດນີ້. ຄຳວ່າເອົາໄປຊິຂຸດເອົາໄດ້ນີ້. ຂອງໃດ? ຕົ້ນກ້ວຍນີ້ແຫຼະ. ມັນບໍ່ຄັກປານຫຍັງ. ໃຫ້ຢູ່ໂຕນີ້. ນັ້ນຍັງວ່າຄຳວ່າ ຂຸດ ຂຸດເອົາເນາະ ຂຸດເອົາມາປູກເດ້. ໂອ້ຍ ຄັກຄືຫຍັງ ຄະແນນໄດ້ ກໍຈະໄປຫາຂໍເຂົາບໍ່ໄດ້ໄດ້ເດ້ ວຽກກ້ວຍ. ແມ່ນແຫຼະ. ບໍ່ແນ່ກໍເຮົາກໍຈັ່ງຈັດແຈງມ້ຽນບໍ່ໄດ້. ແລ້ວເຈົ້າຂອງເຮືອນມາແລ້ວ. ໄປລົງໄປສູບນ້ຳໄປ ເບິ່ງຢູ່ຫາ. ເບິ່ງນ້ຳຢູ່ ເບິ່ງຢູ່ນ້ຳນະ. ຄັກບໍ່? ເຈົ້າວ່າໃສເຕີບຈັກ ຄືເຫັນມີຮອຍນ້ຳພຸ້ນຫຍຸ້ມຢູ່ເນາະ. ຈັ່ງວ່າໃສແລ້ວບາດນີ້. ເພິ່ນຍັງຍ່າງບໍ່ທ່ຽງເລີຍພີ່ນ້ອງເອີຍ. ໂອ້ຍ ຍ່າງ ເພິ່ນຍັງ ມັນຍັງເຈັບຢູ່ເດ້. ຄ່ອຍໄປ ຍ່າງ ແບບມັນຍັງເຈັບດຽດໆ ດຽດໆ ເສຍເນາະ. ຍ່າງແບບວ່າ ເອົາຍ່າງແຮງນີ້ມັນຕ່ຳບໍ່ນ້ອງເຈັບ? ບໍ່ໄດ້ ບໍ່ໄດ້ນັ້ນບໍ່? ອາກາດໜາວແຮງ ບາງເວລາປວດເດ້ເນາະ ອາກາດໜາວເນາະ. ອັນນີ້ຄືໝາກກ້ວຍຊະນີເນາະ. ແມ່ນໃຫ້ຕື່ມເດ້ ໃຫ້ຕື່ມ. ຕົວນີ້ແຫຼະ ຄືບໍ່ເຫຼືອງນະ ສຸກແດດໄດ້ຍັງ. ນີ້ແຫຼະເຫຼືອງຢູ່ເລີຍນະ. ກ້ວຍຫຍັງຕົວນີ້ຄືເປັນຫຼ່ຽມ? ກ້ວຍດຽວ. ຕ້ອງຄ້ຳໄວ້ເດີ. ເອົາ ບາດນີ້ເນາະ ໃຫ້ເຈົ້າຂອງກອກນ້ຳມາຫຍຸ້ມເບິ່ງບາດ. ຫຍຸ້ມໄດ້ຢູ່ບໍ່ນ້ອງບາດ? ໄດ້ບໍ່ໄດ້ກໍຕ້ອງລອງແຫຼະ. ໃຄ່ລອງຫຍຸ້ມ ຫຍຸ້ມງ່າຍເດ້. ຂຶ້ນ. ໂອ້ ໃສແລ້ວ. ໂອ້ຍ ໃສແລ້ວພີ່ນ້ອງເອີຍເນາະ. ເພາະເຮົາຫຍຸ້ມໄດ້ປະມານຄູ່ໜຶ່ງ ມັນຈັ່ງຢາກຂຸ່ນໆ. ອໍ ຖ້າເຮົາໃຊ້ໄປຕະຫຼອດພຸ້ນເນາະ. ແມ່ນ ເຮົາໃຊ້ເຫິງພຸ້ນ ມັນຢູ່ໃສຄືກັນ ກອກໃໝ່ນີ້. ນ້ຳມັນໄຫຼອອກ ພຸ້ນແຫຼະ ດຽວຕໍ່ໄປ ມາແລ້ວເຈົ້າກໍໃຫ້ອັນຜົວເຈົ້າເອົາຕໍໄມ້ອັນນັ້ນມາຕອກ ມາຂຸດຮຽງກັນສອງອັນເດ້ນະ ຕໍໂຕນັ້ນໂຕເພິ່ນຕັດ. ໃຫ້ລູກຜົວໄດ້ເຮັດເນາະ ເຮົາເຮັດໜັກບໍ່ໄດ້ກະ ອັນຮຽງກັນ ນຳເພິ່ນ ບອກເພິ່ນເຮັດ ເຮັດໃຫ້ເຮົາຂຶ້ນ ບ່ອນເຮົາຂຶ້ນງອຍ ພໍດີມັນອັນນັ້ນນະ. ເວົ້າງ່າຍກໍເຮັດໝ່ອງງອຍ. ແມ່ນ. ຕັນຢູ່ບໍ່? FC ຄອມເມັນມາວ່າໃຫ້ເທໄດ້ເດີວ່າຊັ້ນ. ເທກັນເປື້ອນວ່າຊັ້ນເນາະ. ຕໍ່ໄປໃນອະນາຄົດພຸ້ນແຫຼະ ຕອນນີ້ຍັງບໍ່ທັນມີ ອັນນັ້ນນະ ຢາກປູນະ ບໍ່ອັນນັ້ນບໍ່ ຄົນອ່ານບໍ່ ເປັນຂອງທາງເຂົາເຈົ້າ. ກະເປື້ອນມັນກໍມີຊິວ່າຫັ້ນແຫຼະ ມັນ ໃຫ້ເພິ່ນໃຫ້ເທ ວ່າເດ້. ບໍ່ໄດ້ ເຮົາກໍຄ່ອຍປັບປຸງໄປແລ້ວ. ຖ້າເຮົາບໍ່ເທ ຖ້າເຮົາເທແລ້ວເຮົາບໍ່ໃສ່ອັນຫຼັກນັ້ນກໍໄດ້. ແມ່ນໆ ເຮັດແບບຊີ້ເລີຍເນາະ. ແລ້ວມັນກໍ ມັນບໍ່ໄດ້ສູງປານໃດເດ້ ໄດ້ຢູ່ ໄດ້ຢູ່. ໂອ້ ແມງອັນນີ້ມາເອົານ້ຳແລ້ວເຫັນບໍ່? ອັນນີ້ເປັນແມງ ບໍ່ແມ່ນແມງວັນໄດ໋ນີ້. ແມງ ມິ້ມ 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 ມິ້ມເລີຍ. ມັນມາດູດເອົານ້ຳ. ແຖວນີ້ມັນ ຢ້ານມັນຢູ່ແຖວປ່າແຖວຫຍັງ ແຖວອຸ່ມແຖວ ເນາະ ຕ້ອງມີ. ເພິ່ນມາບອກເລກບໍ່ຈັກເນາະ. ມັນຫາຍາກເດ້ ນ້ຳຫາຍາກຄັບເນາະ. ຢູ່ນີ້ມີນ້ຳ ແລ້ວໄປຍ່າງຢູ່ ເຂົ້າໂຮມ ເຂົ້າໂຮມກັນເນາະ ໂອ້ລົມກັນ. ຊ່ວງນີ້ ຄົນລົງລຸ່ມບໍ່ ຄືຂຶ້ນເທິງເລີຍ? ຄືຈະເອົາມາ ແປວ່າ ຄຳວ່າລົມມາແຮງນີ້ຫັກ ຫັກແນ່ນອນ. ຫັກໄດ້ມັນນັ້ນແຫຼະ ໜຶ່ງ. ຢ່າພາຕ້ອງມັນ ດຽວມັນຊິຫັກ. ເພາະວ່າເພິ່ນພັນເອົາກາບມັນອອກເດ້ ເພິ່ນເອົາກາບເດ້. ຄຶ້ມເລີຍເນາະ. ໄມ້ຄ້ຳໄວ້. ນີ້ ຄົນທີ່ວ່າເຄີຍຍ່າງເປ່ງໆ ຕົງໆ ເນາະ. ແມ່ນ. ເປັນແບບນີ້ບາດນີ້. ເອົາແລ້ວ ເອົາລົງຈົນເບິດແຫຼະ. ເອົາລົງແລ້ວ ລົງຈົນເບິດແລ້ວ. ເປັນໃດນ້ອງ ງາມຢູ່ບໍ່? ງາມໆ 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 ເນາະ. ເອົ້າ ເຄື່ອງອັນນີ້ເພິ່ນ ໂອ້ ເພິ່ນເອົາ ເພິ່ນໄປແມ່ນ ເອົາຕຽງຍ້າຍໄປໄວ້ໝ່ອງນັ້ນ. ໂອ້ ມາອີກມື້ນີ້ແປນຈະເຕີດເນາະ. ຕອນແລງ ຕອນແລງນີ້ແຫຼະ ມັນຢາກສ່ອງເຂົ້າມາ. ເອີ ເພິ່ນມາອັນຍ້າຍເຖິງບໍ່ໄດ້ ເຊົ້ານີ້ບໍ່? ແມ່ນ ມື້ເຊົ້ານີ້ເນາະ. ເອີ ເພິ່ນວ່າຂົນມື້ເຊົ້ານີ້ເນາະ. ຮະ ບໍ່ໄດ້ຈັ່ງຂຶ້ນເຮືອນໃຫຍ່ ຂຶ້ນໄດ້ຂຶ້ນໄປນອນ. ເຮົານອນຢູ່ຕຽງ ຕຽງນີ້ແຫຼະ. ເອົານັ້ນບໍ່ ເອົາ ຍັງບໍ່ຮອດມື້ ເອົາເຕັນ ຮອດມື້ຍັງບໍ່ຂຶ້ນໄດ໋. ມື້ນີ້ວັນທີ 23 ເອົາເຕັນເອົາຫຍັງມາ 26 ບໍ່ນ້ອງແຕຈະວ່າ? ບໍ່ 26 ກັບ 29 ວ່າຊັ້ນນະ. ເອີ ກໍເອົາ 26 ນີ້ແຫຼະກ່ອນ ມັນຈັ່ງ ມັນໃກ້ ເນາະ. ເອົາມື້ໃກ້ຫັ້ນແຫຼະ. ເອີ ໄປ 29 ມັນ ມັນເຖິງເນາະ. ເດ້ ເຮົາມາເຮົາກໍເອົາມື້ ເລືອກມື້ໃກ້ຫັ້ນແຫຼະ ມັນຈັ່ງເຮົາໄດ້ນອນຂຶ້ນໄວແດ່ເນາະ. ແນວວ່າມີສອງມື້ໃຫ້ເລືອກວ່າເນາະ. ເລືອກຕົວໃກ້ເລີຍເນາະ. 26 ກັບ 20 ຫຍັງເກາະ? 29 29 26 ກັບ 29. ແມ່ນຢູ່ ແມ່ນຢູ່. ແນ່ນອນຢູ່ຕຽງແລ້ວເນາະ ແລ້ວບາດນີ້ ແມ່ນແລ້ວພີ່ນ້ອງເອີຍ ນັ່ງຢູ່ຕຽງນີ້ແຫຼະ ມັນອັນນັ້ນເນາະ. ງຽບດີເນາະ. ແມ່ນ ເທນີ້ ເທ ເທກັນເປື້ອນເນາະ. ເທກັນເປື້ອນມັນ ຍາມຟ້າຍາມຝົນມັນກໍບໍ່ເປື້ອນຫັ້ນນະ ມັນກໍບໍ່ເປື້ອນ. ຍັງບໍ່ໄດ້ມາເຂົ້າເລີຍເນາະ. ເອີ ແລ້ວຈັ່ງມາ. ເຈົ້າມີແຮງກ່ອນເນາະ. ກໍບ່າຍ 2 ນີ້. ເອີ ບໍ່ໄດ້ຢູ່ແລ້ວ. ຫິວເຂົ້າແລ້ວບໍ່? ເຈົ້າມີແຮງກ່ອນ. ເອີ ເຄື່ອງຂອງໃຊ້ກໍຄືວ່າແລ້ວເນາະ ມັນເອົາມານຳຢູ່ບໍ່ນ້ອງ ຫຼືວ່ານີ້ເປັນ ອັນນີ້ເປັນເສື້ອຜ້າ ໝໍ້ແກງໄດ້ຊະ. ເປັນເສື້ອຜ້າໜ້າແພ. ໝໍ້ແຕ່ງໃຫ້ກະໂປະເນາະ. ເອີ ເປັນເສື້ອຜ້າໜ້າແພ ເປັນ ບໍ່ມີບໍ່? ບໍ່ຖືມານຳບໍ່? ນີ້ເຂົ້າເລີຍ ໂດຍສະເພາະ ກັບໝາກພ້າວສອງ. ບໍ່ໄດ້ຍິນ ອັນ ບໍ່ເຫັນເວົ້າວ່າ ຄືວ່າລາວຊິ ອັນ ຊື້ພວກເຂົ້າສອກເຂົ້າສານ ພວກອັນນັ້ນເຂົ້າມາຢູ່ມື້ຕອນແລງລະບໍ່? ຕອນແລງບໍ່? ເຫັນບໍ່ ເຫັນເວົ້າຫັ້ນນະ. ອໍ ແຕ່ວ່າລາວເມືອເອົາບໍ່ຈັກແລ້ວ ຕອນນີ້ເຮົາບໍ່ຮູ້ເນາະ. ບໍ່ ງ່າຍກໍອຸປະກອນເນາະ. ແລ້ວເພິ່ນມຽນ ເພິ່ນຈະມາບໍ່ນີ້? ເພິ່ນມາບໍ່ໄດ້ທັນເດ້. ບໍ່ ແຈ້ງຢູ່ບໍ່? ອໍ ເພິ່ນມາ ແຈ້ງຢູ່ບໍ່? ຮະ? ເພິ່ນແລ້ວ ແຈ້ງ ແຈ້ງ ມາແລ້ວແປເຕີບເລີຍເນາະ. ແມ່ນ ແຈ້ງຢູ່ເນາະ. ໂດຍ ໄປ ບໍ່ແຊ ເຂົ້າມານັ່ງນຳກັນບໍ່? ບໍ່ເປັນຫຍັງ. ເອີ ຕາມສະບາຍ ຕາມສະບາຍ ສະບາຍເນາະ. ເອົານີ້ແຫຼະ ຮະ ຫ້ອງນ້ຳທາງອ້າຍວ່າຊິຂຸດ ຂຸດນີ້ຂຸດແຈເລີຍວ່າຊັ້ນ ຂຸດຢູ່ແຈເດີນ ເອີ ຄຸງແຫຼະ ຄຸງໃຫ້ມັນສຸດອັນນ່າ ບໍ່ໃຫ້ມັນອັນນ່າ ກິນພື້ນທີ່ເປົ່າຫັ້ນນະ. ເພາະວ່າຄັນວ່າເຮົາຫຍັບມາພີ້ກໍທາງພຸ້ນມັນກໍເຮັດຫຍັງບໍ່ໄດ້ຄືເກົ່າຫັ້ນນະ. ມັນກໍເປັນດິນເສຍຊື່ໆເນາະ. ເຮົາຕ້ອງຂຸດໃຫ້ມັນ ພໍດີເນາະ ກໍແຕ່ຄ່າຫົວ ກັບທາງ ແມ່ນ ສັນແກ້ວ ນ້ອງສະຫຼາ ທາງເບິ່ງຄັນວ່າເພິ່ນແລ້ວວຽກແລ້ວທຸລະກະ ເຮົາກໍໃຫ້ເພິ່ນມາດຳເນີນການ ພີ່ນ້ອງເອີຍເນາະ. ແລ້ວກະຄືວ່າແດ່ແຫຼະ ບັດນີ້ມາເບິ່ງເຮືອນເບິ່ງຊານນີ້ກະ ໂອ້ ສວຍງາມເນາະ ມາຮອດມາເຖິງແລ້ວພີ່ນ້ອງເນາະ. ອັນນີ້ກະຄືວ່າແຫຼະ ກໍເຫັນໃນຄລິບນີ້ເນາະ ແມ່ນ ເຫັນຕົວຈິງແລ້ວບາດນີ້ ແລ້ວເນາະ ພໍໄດ້ຢູ່ໄດ້ເຊົາ. ຕໍ່ໄປເພິ່ນກໍຍັງຊິ ຍັງກໍເຮັດຫ້ອງເຮັດຫຍັງໃຫ້ອີກເນາະ ຢູ່ລຸ່ມພີ້ເນາະ. ແມ່ນ ກວ້າງຫຍັງ ກວ້າງໃຫ້ກວ້າງ ແມັດປາຍພຸ້ນ. ຕົວນີ້ມັນຊິກວ້າງກວ່າເຮືອນຕົວນີ້. ຄື ແມ່ນ ໝໍ້ຕົວນີ້ກໍ 5 ແມັດພຸ້ນເນາະ 5 ແມັດປາຍພຸ້ນ 6 ແມັດຮອດພຸ້ນເລີຍບັດ ທັງລວມທັງນັ້ນນະ ລວມທັງສັງກະສີ 6 ແມັດ 6 ແມັດເລີຍ. ຖືວ່າກວ້າງເນາະ ຢູ່ຕາລາງນີ້ກໍສະບາຍຄືກັນ ອອກມາມັນຈັ່ງບໍ່ ອັນນ່າ ເຄື່ອງແຂ້ງເຄື່ອງຂາເຮົາຂຶ້ນຂຶ້ນລົງໆເນາະ. ແມ່ນແຫຼະ. ໂອເຄຢູ່ໄດ໋ພີ່ນ້ອງເອີຍ. ສອງຫ້ອງ ສອງ ທາສີໃຫ້ ໂອ້ ເຫຼືອມມາກເນາະ ເຫຼືອມມາກເນາະ. ອັນນີ້ ທາງເຂົາບ່າວເຫັນ ເຈົ້າບ່າວບົດ ເຂົາມາເມືອຊ່ວງຊິກາຍໄປຫັ້ນແທ້ເນາະ ຄືບໍ່ເຫັນເນາະ. ເພິ່ນວ່າຊິໄປກິນເຂົ້າ ເພິ່ນແຊັດມາບອກນ້ອງ ບໍ່ ໄປກິນເຂົ້າກ່ອນ ແກງແຫ້ງໄປຈັກເນາະ. ໄປກິນເຂົ້າທາງນັ້ນບໍ່? ໂອ້ ແມ່ນໆ ແຕ່ວ່າຮ້ານເຝີຫຍັງຢູ່ແຖວໃກ້ແຖວນີ້ແຫຼະ ຄືວ່າໄດ້ທາງນັ້ນມັນກໍ ເຮົາມາທາງນີ້ແກງແຫ້ງ ບໍ່ໄດ້ມີກັບເຂົ້າໃດ໋ດຽວນີ້ ນອກຈາກຮ້ານເຝີເຮົາໃກ້ທີ່ສຸດແລ້ວເນາະ. ແມ່ນ ເຮົາໃກ້ສຸດ ເອີ ຮ້ານເຝີທີ່ເຮົາຢູ່ ເຮົາກິນນີ້ແຫຼະໃກ້ ເພາະວ່າໄປທາງພຸ້ນນີ້ກໍມີແຕ່ແກງແຫ້ງຄືຈັ່ງເວົ້ານະ. ແມ່ນ ເອີ ແກງແຫ້ງ ແກງແຫ້ງເນາະ. ເອົາຊັ້ນແຫຼະເດີພີ່ນ້ອງເນາະ ເດີ ຈັ່ງວ່າເພິ່ນກໍມາ ເພິ່ນກໍມາແນ່ນອນ. ໂດຍ ແລ້ວຈັ່ງວ່າກັນອີກເທື່ອຊັ້ນພີ່ນ້ອງເອີຍເນາະ. ມີແຕ່ຊິໃຫ້ນ້ອງແຕນີ້ແຫຼະນີ້ນະ ມາ ເຫັນບ່ອນ ເຫັນທີ່ ເຫັນເຮືອນ ເຫັນຊານ ເຫັນສິ່ງທີ່ຜູ້ຫຼັກຜູ້ໃຫຍ່ເນາະ ເພິ່ນເຮັດໃຫ້ແຫຼະ ຫຼາຍໆທ່ານ ຈາກທາງນັ້ນຈາກທາງນີ້ກະ ອຸ້ຍ ໂທດ ໂທດ ນຶກວ່າອັນນັ້ນກະປ໋ອງນົມຊະເນາະ. ກຳລັງຂະຢີ້ບໍ່? ເອີ ຂະຢີ້ ຄືວ່າໝູຢຽບຕີນກາ. ເອີ ບໍ່ເວົ້າໄດ້ນັ້ນນະ ບໍ່ໄດ້ເດ້ ດຽວເພິ່ນບໍ່ໃຫ້ຂີ່ລົດນຳເດ້. ເອີ ເຫັນວ່າເນາະ ບໍ່ໄດ້ເດ້ຊຸມື້ນີ້ເນາະ. ເອີ ຕະກີ້ພາກັນມາເວົ້າຫຍອກກັນໄດ້ພີ່ນ້ອງເອີຍເນາະ. ມີແຕ່ມາເບິ່ງມາເຫັນແລ້ວກະ ເອົ້າ ນ້ອງແຕເອີຍ ສິ່ງທີ່ສຳຄັນກະຂາດບໍ່ໄດ້ເນາະ FC ກະຢ້ຳກັນເຂົ້າມາຫຼາຍຢູ່ ໃຫ້ນ້ອງແຕຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ເດີເນາະ ຕັ້ງແຕ່ເພິ່ນເລີ່ມພຸ້ນແຫຼະ ເລີ່ມມາຈົນຮອດປັດຈຸບັນນີ້ແຫຼະ. ແຕ່ກີ້ຍັງວ່າເຮົາຢູ່ຄົນລະບ່ອນຄົນລະທີ່ ຍັງວ່າມັນບໍ່ຄືເນາະ ບັດນີ້ເຮົາມາເບິ່ງຕົວຈິງແລ້ວກະ ໂອ້ຍເນາະ ຫັ້ນນະ ເຫັນແລ້ວກະມີຄວາມຮູ້ສຶກແນວໃດ ເວົ້າອອກມາ ຂອບບຸນຂອບຄຸນເພິ່ນເນາະ. ເອົາ ຍົກມືຂຶ້ນໂລດໄດ໋ ຈະຊິເວົ້າ ເວົ້າບໍ່ເປັນໄດ໋ເນາະ ພຸ້ນໄດ໋ ພຸ້ນ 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 ພຸ້ນເນາະ. ຂອບບຸນຂອບຄຸນເດີແມ່ ທີ່ວ່າເຮັດເຮືອນເຮັດຊານໃຫ້ລູກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເຮັດໃຫ້ລູກມີພໍ ຫາຄືນໃຫ້ຮ້ອຍເທົ່າພັນເທົ່າເດີແມ່ເດີ. ໂດຍ ແລ້ວກະແມ່ທີ່ເຈາະນ້ຳເຈາະໃນໃຫ້ນຳເນາະ. ເອີ ທຸກຄົນ ຂອບຄຸນທຸກທ່ານແຫຼະ ເບິດທຸກທ່ານທຸກຄົນ ຜູ້ໃຫຍ່ທຸກຄົນທຸກທ່ານເນາະ. ໂດຍ ທີ່ຊ່ອຍໆເຂົ້າມາ. ຈື່ຢູ່ບໍ່? ຕັ້ງແຕ່ເລີ່ມຈົນຈົບເນາະ. ຊື່ເພິ່ນນະ ອັນນ່າ ເອື້ອຍຈູດີເນາະ ເອື້ອຍຈູດີເພິ່ນກະຊ່ວຍເຂົ້າມາຢູ່ ກະເຮົາກະວ່າໄປພີ່ນ້ອງເອີຍ. ຂອບຄຸນເບິດທຸກທ່ານນະ ທັງທີມງານ ທັງທີມງານ ທັງຜູ້ໃຫຍ່ຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ ໃຫ້ຈື່ຊື່ເພິ່ນນ້ອງແຕ ຊື່ເພິ່ນເດີ ເພິ່ນຊ່ວຍເຮົາມາ ຄືເອື້ອຍຈູດີເຈົ້າແຮ່ງຈື່ແລ້ວ ເພິ່ນຊ່ວຍມາແຮ່ງ 6 ປີເດ້. ແມ່ນ ເພິ່ນຊ່ວຍຄອບຄົວເຈົ້າ. ຮູ້ເນາະ ເພາະວ່ານ້ອງກຳລັງຮູ້ ໂອ້ຍ ວ່າຊິມື້ນີ້ມື້ວານເນາະ. ເອີ ໂອ້ ຈັ່ງໃດກະເຮົາຮູ້ແລ້ວເດ້ບາດນີ້ ເຮົາຮູ້ແລ້ວກະ ອັນນ່າ ນັບ ຈື່ໃສ່ຈິດໃສ່ໃຈໄວ້ເນາະ. ໂດຍ ເບິດທຸກໆທ່ານຫັ້ນແຫຼະເນາະ ເພາະວ່າ FC ເພິ່ນຢ້ຳເຂົ້າມາຫຼາຍແລ້ວ ເຮົາບໍ່ຢາກໃຫ້ FC ເພິ່ນບອກຫຼາຍເທື່ອເນາະ. ເພາະສະນັ້ນເຮົາກະຈື່ເອົາ ຂອບຄຸນ ຢູ່ດີມີແຮງເບິດທຸກຄູ່ສູ່ຄົນຫັ້ນແຫຼະເນາະ. ໂດຍ ລວມເຖິງທາງແມ່ນຳ ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ພີ່ນ້ອງເອີຍເນາະ ຢູ່ດີມີແຮງ. ເອີ ເບິດແລ້ວບໍ່ຄຳວ່ານະ? ມື້ໃໝ່ກ່ອນ ມື້ນີ້ຈະເປັນຈັ່ງໃດ? ເອີ ມັນເປັນຈັ່ງໃດບໍ່ມື້ນີ້? ຕື່ນເຕັ້ນ ໂອ້ຍເນາະ ດີໃຈ ຕື່ນຕັນນະເນາະ ວ່າເຮັດເຮືອນງາມເດ້. ແນວໃດກໍໄດ້ພີ່ນ້ອງເນາະ ບໍ່ຄິດວ່າຊິໄດ້ມາຮອດມື້ນີ້. ໝໍທິງຍັງຫົວເດ້ເນາະ ທິງ ຈັກໜ້ອຍໃຫ້ໝໍທິງ ດີແລ້ວເນາະ ອັນຂອບບຸນຂອບຄຸນແທນເດ້ນີ້ເນາະ ທິງເນາະ. ໃຫ້ມັນດີແຫຼະເນາະ ພໍໄດ້ເອົາໄດ້ໝໍທິງ. ເອີ ກໍຄິດເອົາຫັ້ນແຫຼະເນາະ ຄິດເອົາ ຄິດເອົາ ອັນນີ້ແຫຼະຄືສິ່ງທີ່ FC ເພິ່ນຢາກໄດ້ຍິນເນາະ ຢາກເບິ່ງ ຢາກອັນນ່າ ຢາກຟັງແຫຼະ ວ່ານ້ອງເພິ່ນຊິວ່າແນວໃດວ່າຊັ້ນຫັ້ນນະ. ພັດທະນາຕົວເອງ ເວົ້າງ່າຍໆຊະ ມາ ກັບມາຮອບນີ້ໃຫ້ພັດທະນາຕົວເອງ ເພິ່ນ FC ຫຼາຍໆຄົນເພິ່ນກໍລໍເບິ່ງຢູ່. ຄຳເວົ້າຄຳວ່າ ແມ່ນໆ ຄຳເວົ້າຄຳວ່າ ຫຼືວ່າ ເອົາ ມີການປ່ຽນແປງອະເນາະ. ແມ່ນ ເອົາເອງເຮົາແຫຼະເນາະ ວ່າບໍ່ໃຫ້ ທີ່ວ່າເຮົາຕ້ອງໄດ້ບອກທຸກເທື່ອວ່າຊັ້ນຊະ ມັນດີເນາະ ຄິດເຫັນແລ້ວເຮົາເວົ້າອອກມາເລີຍວ່າຊັ້ນຊະ ຄິດເຫັນບຸນຄຸນເພິ່ນນັ້ນແຫຼະເນາະ. ເພິ່ນເຮັດເພິ່ນສ້າງໃຫ້ເຮົາແຫຼະ. ດີໃຈ ດີໃຈນຳເນາະ ດີ. ຈັກໂມງແລ້ວວານນີ້ ເຈາະນ້ຳວານ? ປະມານ 6 ເນາະ 6 ໂມງເກືອບ 7 ເນາະ. ນ້ອງເບິ່ງຄລິບນະ ພໍດີສີ່ຄລິບ ຄລິບໃດກໍບໍ່ມີຄລິບແລ້ວ. ຢູ່ເນາະ ເອົາມາໄດ້ກໍແຂງເນາະ ສຽມເພິ່ນຕົວຈິຫັກເນາະ ດີທຸນ ສຽມຫັກໄດ ຫັກເນາະ ຫັກອັນໜຶ່ງພຸ້ນ ສຽມກໍໄດ້ ມັນແຂງເດ້. ແຕ່ລະບໍ່ນີ້ ຖ້າຂ້ອຍເຫັນແຕ່ລະບໍ່ນີ້ ບໍ່ໄດ້ແລ້ວງ່າຍບໍ່ຢູ່. ເກືອບຊິມົວໆຮອດອັນນ່າ 7 8 ໂມງ ຄືຂອງທາງບ່າວສາດີ ອັນແມ່ນບ່າວວຽງເນາະ ບ່າວວຽງ ເຈາະຂອງນ້ອງຊາຍຫຼ້າ ປີກາຍນີ້ ປີຂ້ອຍເຈາະຫັ້ນ 3 ທຸ່ມ ຂ້ອຍຈົນຈັ່ງໄດ້ເມືອ. 3 ທຸ່ມ 4 ທຸ່ມ ມັນຈົນຄ່ຳເດ້ ໃຊ້ໄຟເຈາະ ມັນຕ້ອງຄືນເພື່ອເປົ່າເພື່ອຫຍັງ. ນັ້ນແຫຼະ ມື້ແລງນອນກາງມຸ້ງຢູ່ນີ້ແຫຼະ ມື້ແລງເນາະ. ເອີ ກະ ຄຳວ່າມີເຕັນ ມີອັນຫຍັງເກາະ ມີເຕັນ ມີຊິຄັກເນາະ ຮ້ອນແມ່ນບໍ່ເນາະ ເຕັນ. ອັນນີ້ກະ ຂຶ້ນຢູ່ກັບທາງນ້ອງໆແຫຼະບາດນີ້ເນາະ ໃຜຢາກດີໄດ້ບໍ່ເນາະ. ແມ່ນ. ຕຽມຫຍັງແດ່ເນາະ ມຸ້ງເດ້. ວ່າຢາກນອນເຝົ້າເຮືອນໃໝ່ກະສຸດແຕ່ວ່າເນາະ ເຮົາກະບໍ່ໄດ້ວ່າ. ໂອ້ຍ ໄດ້ຢູ່ດອກ ຊິເປັນໄປນະ. ນອນຢູ່ນີ້ກະ ນອນກະລ່າງບໍ່ ໄດ້ບໍ່? ຊຸມເຈົ້ານອນຢູ່ປ່າອ້ອຍແຕ່ກີ້ຢູ່ດອກ. ມັນກະເຢັນເດ້ເນາະ ປ່າອ້ອຍໂນນຊັນນະ. ກໍບໍ່ແຕກຕ່າງກັນຫຍັງດອກອັນນັ້ນ ກັບຢູ່ນີ້ແຮງອຸ່ນກວ່າເນາະ. ໂອ້ຍເນາະ. ໂອ້ ຢູ່ປ່າອ້ອຍໂນນຊັນ ຕັ້ງແຕ່ເຮືອນຍັງບໍ່ໄດ້ປຸກແຕ່ກີ້ ແຮງບໍ່ມີເຮືອນຄົນແລ້ວອັນນະ. ເຮົາເອື້ອຍອີ່ຫຍັງກະແມ່ນຢູ່ລະອອກນອນຢູ່ ກະມັນໄກກັນເນາະ. ມັນກະໄກກັນ ອັນນີ້ເຮືອນຄົນຕິດໆກັນແບບນີ້. ແມ່ນຢູ່ ແມ່ນຢູ່. ອັນນີ້ໄດ ມີມຸ້ງເລີຍຕິ. ມຸ້ງຮຽບຮ້ອຍເລີຍແມ່ນບໍ່? ມຸ້ງຮຽບຮ້ອຍ ສ່ຳເຮືອນບໍ່ ແຕ່ວ່າເຮົາຮ້ອນ ເຮົາຢາກລົງອອກນອນນອກ ກະຄືແບບຄືເຮືອນເຮົາກັນນະ. ຊຸມເພິ່ນນອນຢູ່ອັນກະຕຸບອັນນັ້ນແຕ່ກີ້ແຮງກະເຕັກເດ້. ບັດຍາມຝົນກະ ໂອ້ ມັນຮ້ອນ ຍາມຮ້ອນຄືແບບນີ້ ກາງຄືນແຮງຄັກເນາະ. ກາງຄືນແຮງຄັກແບບນີ້. ນີ້ແຫຼະພີ່ນ້ອງເນາະ ມາຮອດມາເຖິງແລ້ວ ບາດນີ້ກໍໄດ້ພີ່ນ້ອງເອີຍເນາະ ມາຮອດມາເຖິງແລ້ວ ດີໃຈນຳເດີເນາະ ດີໃຈນຳ. ມີແຕ່ເບິ່ງໄປ ບາດນີ້ກໍໄດ້ແຜນການຕໍ່ໄປກໍ ສຳລັບທາງວຽກງານທາງບໍ່ຈິດນີ້ມີເລື່ອງຫ້ອງນ້ຳຫ້ອງໃນເນາະ. ໂດຍ. ທາງບ່າວວຽງວ່າເປັນຈັ່ງໃດບ່າວວຽງ? ເລື່ອງໄຟຟ້າເດ້ ບ່າວວຽງເຈົ້າ. ມາຍັງບໍ່ທັນເພິ່ນມື້ເຊົ້າ ເພິ່ນເມືອກ່ອນ. ເມືອກ່ອນ. ແມ່ນ. ຍັງບໍ່ໄດ້ຄຸຍກັບເພິ່ນຄັບ. ກໍແຊັດຄຸຍກັນຢູ່ ດຽວຊິເຮັດຄລິບອັນແຈ້ງອີກເທື່ອໜຶ່ງ. ບອກກ່ອນບໍ່ໄດ້ບໍ່ ດຽວນີ້? ຄ່າວໆເນາະ ຄ່າວໆເນາະ. ຢາກຮູ້ແນ່ນີ້ ຢາກຮູ້ ແບບເພາະວ່າຜູ້ໃຫຍ່ເພິ່ນຍັງບໍ່ໄດ້ແບບອັນຕອບມານະ ເຮົາແຈ້ງໄປນະ. ເບິ່ງແດ່ຕິ ພໍໃຫ້ມີອັນນ່າ ຜູ້ເບິ່ງນຳແດ່ເນາະ ຈັກອັນນ່າ. ແມ່ນໆ. ເບິ່ງໃນຢູທູບເດີ ລໍໃຫ້ທາງເພິ່ນຕອບມາກ່ອນ ລໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຕອບມາ ນີ້ຄືວ່າເພິ່ນໃຫ້ເຮົາຖາມເບິ່ງຊື່ໆນະ ບໍ່ຈິດ. ຈັ່ງວ່າກັນເນາະ. ແມ່ນ. ໂດຍ ໂດຍ. ຄຸຍກັນອີກບັດນີ້. ເພິ່ນໃຫ້ເຮົາຖາມເບິ່ງວ່າ ມາຮອດຊ່ຳໃດຊ່ຳໃດ. ມື້ເຊົ້ານີ້ຂ້ອຍກໍໄປຄຸຍກັບເອື້ອຍນາງ ເອື້ອຍນາງລາວກໍວ່າ ຊິມີຄົນຢູ່ຮູ້ຈັກກັນມາ. ແມ່ນ. ລາວຊື້ເສົາຕະກີ້ກໍຕົ້ນລະ 500 ລາວ ໃຫ້ລາວຊື້ເສົານະ. ບັດນີ້ແຫຼະ ຖ້າວ່າເຮົາຊິເອົາອັນດຶງມານຳລາວກໍບໍ່ໄດ້ເອົາເງິນເອົາຫຍັງດອກ ຂໍແຄ່ວ່າສົມມຸດວ່າມັນຫັກມັນເພຕໍ່ໄປກໍໃຫ້ເຮົາເປັນຄົນຊື້ບັດນີ້. ໂອ້ ລາວເວົ້າແບບນີ້. ກໍແມ່ນຢູ່ເນາະ. ແມ່ນໆ ແລ້ວກໍ ແຕ່ວ່າເຮົາຍັງບໍ່ໄດ້ອະທິບາຍແມ່ນຫຍັງນູ້ນນັ້ນນີ້ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຟັງແບບໃຫ້ມັນລະອຽດຫັ້ນນະ. ລາຄາເນາະ ພຸ້ນແຫຼະພີ່ນ້ອງເອີຍ. ເຂົ້າໄຟເຂົ້າຫຍັງນີ້ ມັນກໍຕ້ອງມີເອກະສານມີຫຍັງຄັກແນ່ໄດ໋ ມີສຳເນົາຄົວຄັກແນ່ໄດ໋. ການເຂົ້າຟືນເຂົ້າໄຟນີ້ ຖ້າວ່າຊິເຂົ້າແທ້ ຖ້າວ່າຜູ້ໃຫຍ່ເພິ່ນໂອເຄ ເຮົາກໍຕ້ອງໄປເອົາສຳເນົາຄົວນຳພໍ່ຈ່ອຍອີກເນາະ. ມັນຕ້ອງແລ່ນໄປຕາມຂັ້ນຕອນມັນຫັ້ນນະ. ໄປຂໍໝໍຂໍໄດ້ເນາະ. ແມ່ນ. ມີແຕ່ລໍເບິ່ງພີ່ນ້ອງເນາະ ທາງບ່າວວຽງເພິ່ນຊິວ່າແນວໃດເນາະ. ລໍຄຳຕອບຈາກຜູ້ໃຫຍ່ເພິ່ນກ່ອນ. ຟັງເບິ່ງ ລຸ້ນ ລຸ້ນເບິ່ງເນາະ ແຕ່ກໍລຸ້ນຄືກັນເນາະ. ລຸ້ນ ລຸ້ນ. ລຸ້ນຄືກັນພີ່ນ້ອງເອີຍ. ເອົາ ກໍຄືຊິປະມານນີ້ແຫຼະ ດຽວຄລິບນີ້ດຽວຈະໄດ້ຈົບກ່ອນ ໃຫ້ກັບທາງນ້ອງໆພັກຜ່ອນ ເນາະ. ພັກຜ່ອນກ່ອນພີ່ນ້ອງເອີຍ. ດຽວເຮົາກໍນັ່ງພັກຜ່ອນກ່ອນຈັກໜ້ອຍ ຈັ່ງວ່າກັນ. ວ່າກັນທີໜຶ່ງເນາະ. ໂອເຄ ປ້າ ສະບາຍດີເດີ ສະບາຍດີເນາະ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ປ້າໂທ້ເນາະ ພັກຜ່ອນກ່ອນເດີນ້ອງເອີຍ ຢ່າວ່າເມື່ອຍເນາະ. ນ້ອງເພິ່ນມາເມື່ອຍໆ ພີ່ນ້ອງເອີຍເນາະ. ກິນນີ້ກໍແວະກິນເຂົ້າກິນນ້ຳຊ້ຳປາພີ່ນ້ອງເອີຍເນາະ. ເດີພີ່ນ້ອງເອີຍເນາະ. ປ້າຊະພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ບັດນີ້ພີ່ນ້ອງເອີຍເນາະ. ທາງເສົາເນາະ ອັນໄມ້ກໍທາງແມ່ຕູ້ລາວກໍເພິ່ນກໍເກັບມາໄວ້ນີ້ເບິດພີ່ນ້ອງເນາະ. ເພິ່ນກຽມສະຖານທີ່ໄວ້ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຕຽມໄວ້ແລ້ວພີ່ນ້ອງເອີຍເນາະ. ໂອ້ ໂທ້ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄຳວ່າຄຳຈາໄດ້ທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳ. ລຳລາໄປກ່ອນແລ້ວເນາະ. ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ແດ່ເນາະ. ສະບາຍດີພີ່ນ້ອງເອີຍ.